ຂ້າງ ເພາະວ່າຄັນຂຽນຕາຂ້າງຄືຊິມີສາມທາງ ຕ່າງກັນຊັ້ນ. ແຕ່ວ່າຂອງເຮົານີ້ ພັດທະນາສູດຢູ່ຕະຫຼອດເດີ ແກ້ສູດເພື່ອໃຫ້ຕົງກັບກາເຟ ກາເຟມີບັນຫາຈັ່ງຊິແກ້ຈັ່ງໃດ ເຂົາຊິພັດທະນາສູດ. ເປັນຫຍັງຄືພັດທະນາໄດ້ງ່າຍໆ? ປົກກະຕິຖ້າເປັນຢູ່ໃນຕະຫຼາດ ເຮົາໄປແກ້ສູດ ມັນເປັນສູດມາດຕະຖານ ບໍ່ສາມາດແກ້. ແຕ່ຂອງເຮົານີ້ ມັນເປັນສູນພັດທະນາການກະເສດນີ້ ເຈົ້າຂອງສູດ ຊຶ່ງເຮົານີ້ເປັນຜູ້ຈັດການຢູ່ແລ້ວເນາະ. ດຽວວິທະຍາກອນເພິ່ນຊິເວົ້າວ່າຕື່ມສຳລັບຕົວນີ້. ທີ່ໂຮງງານເຮົາຢູ່ຕົງນີ້ ເດືອນ 10 ນີ້ຊິພາໄປທ່ຽວໂຮງງານ. ມີບໍ່ຊື້ປຸ໋ຍມາຫຼາຍປີ ເຂົາພາໄປໂຮງງານ? ບໍ່ມີເນາະ. ຂອງເຮົານີ້ເປັນສະມາຊິກເດີ ເປັນສະມາຊິກ ແລ້ວກະເປັນຕົວແທນຂອງເຮົາ ແລ້ວເຮົາພາໄປທ່ຽວໂຮງງານ ເຮົາພາໄປຫຼາຍເດີ ໄປສຳນັກງານ ໄປທ່ຽວພ້ອມ. ເຮົາພາໄປບາງບ່ອນ ຊ່ວງນີ້ບໍ່ໄດ້ໄປກຳປູເຈຍ ເພາະວ່າປະເທດໄທກັບບ້ານເພິ່ນຜິດກັນ. ແຕ່ກີ້ເຮົາພາໄປກຳປູເຈຍທຸກປີ ຕົວແທນ ບໍ່ເຄີຍເຫັນອັງກໍວັດກໍເຫັນເດ້ ເຮົາພາໄປ ໄປໂຮງງານຫຍັງຕ່າງໆ. ພະມ້ານີ້ຄືກັນເນາະ ເຮົາມີກິດຈະກຳຕະຫຼອດ. ເຊິ່ງມາສູ່ລາວ ເຮົາເປັນບໍລິສັດພລັສໂກລາວ ເຂົາອອກ ເຂົາເຂົ້າກັນພຽງຜູ້ດຽວ ເຊິ່ງຂ້າພະເຈົ້າເປັນເຈົ້າຂອງ ເປັນເຈົ້າຂອງທະບຽນ ເຈົ້າຂອງນິຕິກຳຕ່າງໆນະ. ອາຍຸ 41 ປີ ໃນປີນີ້ ຍັງໜ້ອຍຢູ່ ແຕ່ເຮັດທຸລະກິດແຕ່ອາຍຸ 22 ເດ້. ຂ້າພະເຈົ້າຂາຍຢາສະໝຸນໄພມາແຕ່ອາຍຸ 22 ປີ ມາຂາຍປຸ໋ຍຕອນປີ 2016 ພໍດີ 10 ປີເນາະ. ສະນັ້ນມື້ນີ້ຊິເວົ້າໃຫ້ຟັງຫຼາຍຢ່າງເນາະ. ນີ້ຄືສຳນັກງານຢູ່ທີ່ປາກເຊເນາະ ສຳນັກງານຢູ່ປາກເຊເດີ ຢູ່ທີ່ຫຼັກ 2 ເຟຣນຊິບມໍນະ ຢູ່ຫ້າງເຟຣນຊິບມໍນີ້ເລີຍ ເປັນສາຂາເນາະ ສາຂານີ້ເລີຍເນາະ. ນີ້ບ່ອນເກັບປຸ໋ຍຕ່າງໆ ນີ້ຄືໃບທະບຽນ ໃບທະບຽນມັນມີທັງໝົດຢູ່ແປດໃບເນາະ ມັນຊິຂອງບໍລິສັດເຮົາ ວ່າຊັ້ນເນາະ. ສະນັ້ນມາເບິ່ງເລື່ອງຂອງສິນຄ້າ ມັນມີຫຼາຍໝວດຫຼາຍກຸ່ມ ມື້ນີ້ເພິ່ນຊິເວົ້າໃຫ້ຟັງເນາະ ວ່າມີຫຍັງແດ່ ເປັນຈັ່ງໃດປຸ໋ຍເມັດ ເປັນຈັ່ງໃດປຸ໋ຍນ້ຳ ເປັນຈັ່ງໃດ ແລ້ວເຮົາມີກິດຈະກຳພ້ອມ ແລ້ວຜູ້ໃດເປັນຕົວແທນ ຜູ້ໃດເປັນສະມາຊິກ ເພິ່ນຊິມີພາມ່ວນ ພາທ່ຽວ ພາມີລາງວັນພິເສດຕະຫຼອດ. ຢ່າງໄປທ່ຽວນີ້ ວັນທີ 13 ເຖິງວັນທີ 11 ເດືອນ 5 ນີ້ ເຮົາມີໄປທ່ຽວກັນເນາະ. ຜູ້ໃດເປັນສະມາຊິກ ມີຜົນງານ ເພິ່ນຊິມີໃຫ້ ແລ້ວຜົມຊິເວົ້າໃຫ້ຟັງມື້ນີ້. ມີທ່ຽວກໍຄືເດືອນໜ້າ ເດືອນ 5 ນີ້ ເພິ່ນຊິພາໄປລ່ອງເຮືອ ພາໄປທ່ຽວກິດຈະກຳພວກນີ້ເນາະ. ນີ້ ໃຜເປັນຕົວແທນ ເພິ່ນຊິມີແຜນໃຫ້ເຮົາ ມື້ນີ້ເພິ່ນຊິເວົ້າໃຫ້ຟັງເພີ່ມຕື່ມເນາະ. ມີທ່ຽວຕົວນີ້ກາງເວັນທາງດຽວນີ້ເນາະ ເຂົາໄດ້ພາໄປສາມລົດບັສໃຫຍ່ໆ ຕອນນີ້ເຕັມແລ້ວ ສອງບັສເຄິ່ງ ຍັງເຄິ່ງບັສ ບັສໜຶ່ງ 45 ຄົນເດີ. ຕອນນີ້ກຳລັງເກັບໄວ້ຢູ່ເນາະ ດຽວຝາກທາງທີມງານເຮົາ ທ່າແຕງ ທີ່ຈັດການຕື່ມຕົວແທນເຮົາ. ນີ້ຕອນກາງເວັນໄປທ່ຽວນີ້ເນາະ ໄປທ່ຽວມັນຈະມີທະເລຈຳລອງໃຫ້ເບິ່ງເນາະ ກິດຈະກຳແບບນີ້ຕະຫຼອດ ເຮົາໄປທຸກເດືອນ ເຮົາໄດ້ພາໄປທຸກເດືອນເດີ. ມັນຈະມີກິດຈະກຳອະໄລ ກາງຄືນໄປລ່ອງນີ້ ກາງຄືນມານີ້ ນີ້ ກາງຄືນໄປລ່ອງເຮືອນີ້ເດີ. ນີ້ເບິ່ງ ກາງຄືນລ່ອງເຮືອນີ້ກ່ອນ. ໂປຣໄຮໄລລ່ອງເຮືອເຈົ້າພະຍາ ພ້ອມໂປຣໂມຊັນດີໆ ໄປລ່ອງເຮືອ ທີ່ຈະຊິໄປໄຫນໄດ້ເລີຍ ກັບຊາເທີ. ບໍ່ຫຼາຍດອກ ສາມໂຕນເອງເນາະ. ເລີ່ມຕົ້ນທີ່ ມີແຕ່ຟຣີ ບໍ່ໄດ້ເສຍເງິນເລີຍ ມີແຕ່ພັກກ່ອນແລ້ວກໍພໍ. ໂດຍແບ່ງເປັນທີ່ນັ່ງ ຊື້ກັນພວກ ພວກໜຶ່ງນີ້ມີ 30 ຕັນ ແຖມໃຫ້ພ້ອມເນາະ ມີແຖມໃຫ້ອີກ ແຕ່ວ່າເຂົາໃຫ້ໄປ 10 ຄົນ ຟຣີເລີຍ. ແຕ່ວ່າເຮົາສົ່ງໄປເປັນພວກ ເປັນພວກ ເປັນພວກເນາະ ໝູ່ບ້ານກໍມາສອງພວກ ມາແຕ່ລະເທື່ອ. ນີ້ເຮົາເກັບໂປຣທ່ຽວໂຕນີ້ແລ້ວເນາະ. ນີ້ແຫຼະ ມ່ວນຊື່ນແບບນີ້ ຊິພາໄປຂຶ້ນນີ້ເລີຍ ໄປຖ່າຍຮູບຢູ່ຊິງຊ້າໃຫຍ່ທີ່ສຸດຂອງກຸງເທບມະຫານະຄອນ ຖ່າຍຮູບເມືອງກຸງເທບກ່ອນເນາະ. ນີ້ ໄປຖ່າຍຮູບແຕ່ລະຈຸດ ບາດນີ້ພານອນກຸງເທບໜຶ່ງຄືນ ຕື່ນມາຈາກກຸງເທບແລ້ວຊີ້ນະ ເຮົາກໍພາທ່ານໄປທ່ຽວທະເລຈິງນະ. ທະເລຈິງນີ້ຢູ່ໃສ? ຢູ່ທີ່ຈັນທະບູລີ ເບິ່ງເດີ. ອັນນີ້ເດີນທາງວັນທີ 13 ເດືອນໜ້າ ເດືອນ 5 ເດີ ເດືອນໜ້າ ເດືອນ 4 ເດືອນໜ້ານີ້ໄປ ຕົວນີ້ ນີ້ແຫຼະ ໃຫຍ່ໆໂຕແບບນີ້ເລີຍທ່ານ. ແລ້ວພາໄປທະເລຈັນທະບູລີ ເປັນທະເລງາມ ແລ້ວເຮົາກໍເໝົາຣີສອດຢູ່ນີ້ ນີ້ເຮົານອນຢູ່ນີ້ ແລ້ວຫຼິ້ນນ້ຳຢູ່ນີ້ ມີເຮືອບານານາໂບດ ມີຫຍັງຕ່າງໆ ໃຫ້ເຮົາຫຼິ້ນ ນີ້ ມີນ້ຳຈືດ ມີນ້ຳເຄັມ ໃຫ້ເຮົາໄປ. ແລ້ວກໍຕອນກາງຄືນຂອງມື້ຕົວນີ້ ແມ່ນເຮົາຊິພາໄປຮ່ວມງານຄອນເສີດຂອງບໍລິສັດເນາະ ເຂົາຈ້າງວົງແຫ່ແດນເຊີຂອງລຳໄຍໄຫທອງຄຳນີ້ ທີ່ເຂົາໃສ່ແຕ່ສະລິບເຕັມ ແລ້ວມີຄົນພ້ອມຢູ່ 1000 ຄົນ ເຂົາໃສ່ປຸ໋ຍເຮົານີ້ແຫຼະ ກັບສວນກາເຟຕ່າງໆ. ໂອ້ຍ ບໍ່ແມ່ນ ສວນທຸລຽນ ປະເທດໄທໃສ່ທຸລຽນຫຼາຍ ຂອງຈັນທະບູລີນີ້. ນີ້ນະ ນີ້ແຫຼະທີມງານເຮົາແມ່ນເບິດນີ້ ພາໄປທ່ຽວແມ່ນເບິດນີ້ ເທື່ອລະສາມພັນບາດ ສີ່ພັນ ສີ່ພັນບາດໄປ. ແຕ່ວ່າອັນນີ້ແມ່ນຕອນກັບມາ ບາດນີ້ຫຼັງຈາກນອນກາງຄືນຢູ່ທະເລຈັນທະບູລີ ນອນຮິມທະເລເລີຍ ແຕ່ວ່າຢູ່ໃນຣີສອດ ບໍ່ໄດ້ປູສາດນອນ ແລ້ວກໍຕື່ນມາ ເຮົາກໍພາທ່ຽວມາເຮັດບຸນກັບ ເຮັດບຸນກັບ ເຮັດບຸນກັບຊີ້ນະ. ອັນນີ້ແມ່ນປິດໂປຣນີ້ ພວກໜຶ່ງໄດ້ສີ່ ສາມ 12 ຫົກຄົນ ເຈັດຄົນ ພວກໜຶ່ງ ແຕ່ໄປຟຣີນະ. ຫຼວງພະບາງນີ້ແມ່ນເຮົາເດີນທາງເນາະ ໄປຂີ່ລົດໄຟລາວໄປນະ ເຂົ້າໄປປຶບ ໄປມ່ວນນີ້ນະ ຕ່າງໆຟຣີໝົດເລີຍ. ຂີ່ລົດຈາກປາກເຊໄປຮອດ ວຽງຈັນ ຈາກວຽງຈັນໄປຫຼວງພະບາງເນາະ ບໍລິສັດດູແລໃຫ້ໝົດເລີຍ. ມ່ວນຊື່ນຢູ່ກັບນີ້ ພາໄປຂີ່ຊ້າງ ພາໄປຂີ່ຊ້າງ ພາໄປໄຫວ້ພະດັງໆເນາະ ພາໄປເຂົ້າພະລາຊະວັງເກົ່າ ໄປເຮັດບຸນຫຼວງພະບາງຊີ້ນະ. ໄປບັດນີ້ ລະມື້ສຸດທ້າຍ ຕອນກ່ອນກັບຫຼວງພະບາງ ຈະພາໄປຂີ່ລົດອີໄບນີ້ ທົ່ວເມືອງຫຼວງພະບາງ ຫໍວັດທະນະທຳນີ້ ຫໍສິລະປະນີ້ເນາະ ຟຣີໝົດເລີຍເດີ ໃຫ້ເຂົາເຈົ້າວ່າຟຣີໝົດເນາະ. ມ່ວນເດີທ່ານເດີ ອັນນີ້ຄອບຄົວຂອງພາສໂກເຮົາ. ບັດນີ້ງານວັນທີ 11 ເດີ ມື້ອື່ນ ມື້ຮື ມີກັບອາຈານຊ່າງທີ່ຈະຈັດການໃຫ້ໄປເດີ ສິນຄ້າພວກນີ້ແຫຼະເນາະ ເທິງປຸ໋ຍ ແລ້ວກໍເທິງເລື່ອງຂອງກາເຟຕ່າງໆ ພ້ອມເນາະ. ພ້ອມຫຼືຍັງ? ໂອ້ຍ ພ້ອມສາມຫ້າຄົນແລ້ວ ໂອເຄ ພ້ອມແລ້ວ. ຂ້າພະເຈົ້າກໍຂໍເປີດງານມື້ນີ້ເປັນທາງການເນາະ. ຜູ້ໃດຢາກໄປແດ່ ຊີ້ມືຂຶ້ນເບິ່ງ ຍົກມືຂຶ້ນແດ່. ຢາກໄປເບິດທຸກຄົນເນາະ ຖ້າຢາກໄປລະຕຽມເດີ ຊື້ແລ້ວມັນຊິກັບມາຄືນ ຜູ້ເຮົາຫວ່ານຖິ້ມເນາະ ຫວ່ານຖິ້ມໃຫ້ພືດກິນ ກໍຍັງໄດ້ໄປທ່ຽວອີກເນາະ ຖືວ່າເປັນເລື່ອງລາວດີໆ. ປົກກະຕິເຮົາກໍຊື້ປຸ໋ຍຄືນໃສ່ຢູ່ແລ້ວເນາະ. ແຕ່ວ່າກ່ອນເຮົາຈະໄປຮັບຟັງເລື່ອງລາວເພີ່ມເຕີມກ່ຽວກັບການທ່ອງທ່ຽວ ແລ້ວກະກ່ຽວກັບບັນຍາກາດກັບປຸ໋ຍ ຂໍຮຽນເຊີນ. ເຈົ້າ ສະບາຍດີເນາະທຸກທ່ານ. ເຄີຍເຫັນບໍ່? ເຄີຍ ໂອ້ຍ ເຄີຍບໍ່? ເຄີຍ ຜູ້ລະ ລັງຢູ່ບໍ່? ຂ້າພະເຈົ້າມາຮ່ວມງານນຳ ເລື່ອງເປີດຕະຫຼາດປຸ໋ຍຂອງບໍລິສັດເນາະ ມັດສະໂກລາ. ຮູ້ຈັກກັບເພິ່ນມາຫຼາຍປີເນາະ ກັບອາຈານທະນັດ ແລະ ກັບບໍລິສັດກໍເຄີຍໄດ້ໄປຮ່ວມງານເນາະ. ຖືວ່າມື້ນີ້ພວກບັນດາທ່ານສະຫາຍຜູ້ທຳການຜະລິດ ຖືວ່າມີໂອກາດດີໄດ້ມາຟັງເລື່ອງລາວຂອງປຸ໋ຍເນາະ ທີ່ວ່າມີຄຸນນະພາບ ມີຫຼາຍຢ່າງ ຜະລິດຕະພັນ ມີເມັດ ມີນ້ຳ. ປຸ໋ຍໂຕນີ້ຖືວ່າຜ່ານຂະບວນການເອົາໄປກວດສອບຢູ່ກົມປູກຝັງເນາະ. ມັນຫຼາຍເດ້ ປຸ໋ຍລົງມາເມືອງທ່າແຕງ ບໍ່ແມ່ນວ່າມີແຕ່ພັດສະໂກລາເດ້ ແຕ່ລະບໍລິສັດຕ້ອງເຂົ້າມາຫາ ກ່ອນຊິໄປຂາຍເນາະ ເຂົ້າມາຫາກະສິກຳ ກະສິກຳກວດເບິ່ງວ່າມີທະບຽນຝຸ່ນບໍ່ ຄືອາຈານໃຫຍ່ເວົ້າວ່າ ແປດທະບຽນເນາະ. ຂອງກະສິກຳມີຫຍັງ? ກະຊິມີທະບຽນຝຸ່ນ ໄປຈົດທະບຽນ ເອົາຝຸ່ນໄປກວດສອບວ່າມີທາດອາຫານອີ່ສັງແດ່ ມີຈັກທາດ ປຸ໋ຍເມັດ ປຸ໋ຍນ້ຳເນາະ ໃຫ້ເຂົ້າໃຈຈັ່ງຊັ້ນເນາະ. ຫຼາຍບ່ອນລົງໄປຫາພວກສະຫາຍແມ່ນບໍ່ ໄປຂາຍ? ມີບໍ່ເຂົາໄປຂາຍ? ບາດນີ້ຫວ່າງປີນີ້ນີ້ ມີບໍລິສັດໜຶ່ງເຂົ້າມາເນາະ ຂ້າພະເຈົ້າເປັນຜູ້ສອບ ມີຜູ້ຍິງເນາະ ທີ່ໄປທີ່ມາເວົ້າໃຫ້ຟັງກ່ອນ ກ່ອນຊິລົງ ບໍ່ຈັກຊິເວົ້າ ມີແຕ່ຂາຍເອົາເງິນຢ່າງດຽວ ດ້ານເຕັກນິກໃສ່ຈັ່ງໃດມາຈັ່ງໃດ. ຄາວໜຶ່ງເຫັນເຂົາໂທໃສ່ຫົວໜ້າວ່າບໍ່ຢາກໃຫ້ດ້ານວິຊາການກວດສອບເລື່ອງ ຈະຊິເວົ້າເລື່ອງເຕັກນິກຕ່າງໆເນາະ ເພາະວ່າເຮົາຮູ້ເດ້ ໄປເວົ້າບໍ່ຖືກບໍ່ຕ້ອງມັນບໍ່ໄດ້ເດ້ ມັນຕ້ອງໃສ່ຖືກຕາມຫຼັກການເຕັກນິກ ໃສ່ຈັ່ງໃດ ໃສ່ຈັ່ງໃດເນາະ. ຈັ່ງຊັ້ນ ຈັ່ງວ່າພໍ່ແມ່ປະຊາຊົນຊິຊື້ ກໍໃຫ້ເບິ່ງຕົວຂອງແຈ້ງການຂອງກະສິກຳ ວ່າປຸ໋ຍໂຕນີ້ເຂົາເອົາໄປກວດສອບແລ້ວເນາະ. ຄືວ່າອີ່ສັງບາດກາເຟ ມັນກໍບໍ່ເອົາເຂົ້າມາ ທ່ານມາໃຫ້ຕັ້ງໃຈຟັງເນາະ. ກ່ອນອື່ນກໍຮຽນທາງອາຈານໃຫຍ່ເນາະ ແລະກໍປະທານບໍລິສັດທີ່ໃຫ້ກຽດຂ້າພະເຈົ້າໄດ້ມາຮ່ວມງານເນາະ ແລະນັບຖືທັງວິຊາການ ແລະທັງຄະນະເນາະ ນັບຖືທັງພໍ່ແມ່ປະຊາຊົນທີ່ໄດ້ເຂົ້າມາຮ່ວມງານຂອງເພິ່ນເນາະ. ຖືວ່າຂ້າພະເຈົ້າບໍ່ມີຫຍັງຫຼາຍ ມີແຕ່ວ່າພາກັນເບິ່ງ ຄັນເຮົາຊິໃສ່ ກໍສອບຖາມນຳເພິ່ນ ໃສ່ຈັ່ງໃດ ໃສ່ເວລາໃດເນາະ. ເລື່ອງປຸ໋ຍມັນຫຼາຍ ມາຂາຍໂຕໃດ ໂຕໃດມັນດີ ນີ້ຄືຈັ່ງຊີ້ ຖືກກວດສອບແລ້ວ ຖືກທົດລອງແລ້ວ ກໍລອງໄປໃຊ້ເບິ່ງ. ບ້ານເຮົາມີຫຍັງນີ້? ມີມັນຕົ້ນ ມີເຂົ້າ ມີກາເຟເນາະ. ເຫັນບໍ່ ເພິ່ນສາຍອອກວ່າກາເຟຢູ່ ໂອ້ ເຂົ້າຢູ່ບ້ານຫຍັງ ໃສ່ໃຫ້ຖືກເນາະ. ແນວພັນດີ ປຸຍດີ ນ້ຳດີ ໂຕນັ້ນກໍໂຕຊີນີ້ 5 ວັນ 20 ວັນຊີ້ເນາະ. ຈັ່ງຊັ້ນ ແຕ່ວ່າເພິ່ນເຊີນມາຟັງ ບ້ານບໍ່ມາກໍຜູ້ເຊີນ 10 ບາດ ມີຫຍັງການນຳໃຊ້ ຄັນໂທຫາເຂົາບໍ່ໄດ້ ໂທຫາຂ້ອຍ ດ້ານເຕັກນິກການນຳໃຊ້ເນາະ. ກໍຊິບໍ່ມີຫຍັງຫຼາຍ ແຕ່ວ່າທັງອັນນີ້ ກ່ອນອື່ນກໍຂໍຂອບໃຈທາງປະທານທີ່ໃຫ້ກຽດເຂົ້າມາຮ່ວມນຳເນາະ ເລື່ອງສະຖານທີ່ ໃນການທີ່ວ່າຟັງເລື່ອງເຕັກນິກເຂົາຊິເວົ້າ ຄືເໝືອນວ່າເຂົາໃສ່ 5 ຂີດເນາະ ຕົ້ນໜຶ່ງ ຈະໄປໃສ່ 3-4 ກິໂລ ກາເຟໜ້ອຍໆ ຈະຕາຍເນາະ ໃຫ້ໄປຟັງເຂົາເດີເນາະ. ກໍຂໍຂອບໃຈເນາະ ກໍເປີດ ຕໍ່ໄປນີ້ແມ່ນເຮົາຈະມາຮັບຟັງເລື່ອງລາວດີໆເນາະ ກ່ຽວກັບປຸຍເນາະ ແລ້ວກໍຜະລິດຕະພັນອື່ນເນາະ ເຊິ່ງວ່າມີວິຊາການເພິ່ນຈະມາໃຫ້ຄວາມຮູ້. ອີກຜູ້ໜຶ່ງເນາະ ອີກຜູ້ໜຶ່ງ ການທ່ອງທ່ຽວຕ່າງໆ ການນຳໃຊ້ປຸຍ ເພາະວ່າສ່ວນຫຼາຍຊື້ປຸຍນີ້ ເຮົາບໍ່ໃສ່ແຕ່ໃນກະແສເນາະ. ມື້ນີ້ເຮົາມີວິຊາການເພິ່ນຈະເວົ້າກ່ຽວກັບປຸຍຕ່າງໆໃຫ້ຟັງເດີ ປຸຍການກະຕ່າຍ ງົວພັນໄຖ ປຸຍເຄມີທີ່ເຮົາເຄີຍໃຊ້ ເພິ່ນກໍຊິເວົ້າສູ່ຟັງນະເນາະ. ທຸກທ່ານພ້ອມແລ້ວບໍ່? ທຸກທ່ານພ້ອມແລ້ວ ພ້ອມ. ເອົາໃໝ່ ເອົາໃໝ່ ຕື່ມບໍ່ ວ່າຈັ່ງໃດ? ພ້ອມແລ້ວ ພ້ອມແລ້ວ ຕື່ນເຕັ້ນ ຕື່ນເຕັ້ນ ຕື່ນເຕັ້ນເນາະ. ທຸກທ່ານພ້ອມຫຼືຍັງ? ພ້ອມແລ້ວ ເອົາ ບອກເລີຍ ອາຈານສັນຕິ ພາພອນ. ຕື່ນເຕັ້ນ ຕື່ນເຕັ້ນ ຢາກຫິວເຂົ້າເນາະ. ເຮົາບັນຍາຍກ່ຽວກັບເລື່ອງປຸຍກັບເລື່ອງລາວຂອງບໍລິສັດຕ່າງໆເນາະ. ເພາະສະນັ້ນ ເອົາ ທ່ານໃດໄດ້ໃຊ້ປຸຍເຮົາແລ້ວ? ຍັງເນາະ. ເພາະຟັງມື້ນີ້ເນາະ ທີ່ຂ້າພະເຈົ້າມາບັນຍາຍມື້ນີ້ ບໍ່ໄດ້ບອກວ່າປຸຍເຮົາດີທີ່ສຸດໃດ ໃຫ້ເຮົາຟັງພິຈາລະນາວ່າມັນເປັນແບບໃດ. ໂອເຄເນາະ. ເພາະມັນບໍລິສັດ ທຸກບໍລິສັດມັນໃຜກໍໃຜດີແມ່ນບໍ່? ໃຜບໍ່ໃຜຄັກ ມັນຄົງຈະຂາຍແມ່ນບໍ່? ເນາະ ຂ້າພະເຈົ້າກໍຄືເປັນຄົນເມືອງໂພນທອງ ເຄີຍໄປຫຼິ້ນບໍ່? ຂ້າມໄປທາງປາກເຊຝັ່ງນັ້ນ ເຂົາວ່າຂົວມິດຕະພາບລາວຍີ່ປຸ່ນນະ ສະແດງວ່າຂ້າພະເຈົ້າເປັນຄົນຍີ່ປຸ່ນນະ. ກໍຄືອາຊີບກະທາງບ້ານກະເຮັດໄຮ່ໃນສວນ ແຕ່ວ່າມາຮຽນຮູ້ກັບບໍລິສັດກະໄດ້ຮັບການແຕ່ງຕັ້ງເປັນວິຊາການ ລົງທຸກໝູ່ບ້ານ ແລະ ງານແຕ່ລະງານກໍຕ້ອງໄດ້ໃຫ້ຄວາມຮູ້ກ່ຽວກັບເລື່ອງປຸຍເນາະ ກໍຄືທາງບໍລິສັດສົ່ງໄປເຮັດຢູ່ທາງປະເທດໄທ ກັບສູນພັດທະນາກະເສດຕ່າງໆ ແລ້ວມື້ນີ້ເຮົາມາຫາວິທີແກ້ໄຂຊ່ວຍກັນ ກ່ຽວກັບດິນເຮົານີ້ ເຮົາຫວ່ານປຸຍໄປມັນຂຶ້ນເປັນໝາກຫຍັງ ດີບໍ່? ກາເຟໃສ່ປຸຍໄປແລ້ວເປັນໝາກໄດ້ໃບຫຼົ່ນ ມີບໍ່? ມີ ມີຫຼາຍເດ້ ເຂົາໄປລົງເຂດປາກຊ່ອງນີ້ ແຕ່ລະບ້ານມີບັນຫາເບິດຫັ້ນລະ ມີບັນຫາເບິດ. ເພາະສະນັ້ນເຮົາຕ້ອງຫາວິທີແກ້ໄຂນຳກັນເນາະ. ມື້ນີ້ສອງຫົວຂໍ້ຫຼັກໆເລີຍເນາະ ທີ່ເຮົາຈະມາລົມກັນມື້ນີ້ເນາະ ກໍຄືໜຶ່ງ ບໍລິສັດ ແລ້ວກໍສິນຄ້າເນາະ ສິນຄ້າກ່ຽວກັບເລື່ອງປຸຍຕ່າງໆ ແລ້ວກໍເລື່ອງລາວ ໂປຣໂມຊັນການທ່ອງທ່ຽວເນາະ. ກໍມາເລີ່ມກັນເລີຍ ບໍລິສັດເຮົານີ້ມີຊື່ວ່າບໍລິສັດພລັສໂກລາວ ຂາອອກຂາເຂົ້າຈຳກັດພຽງຜູ້ດຽວ ໝາຍເຖິງວ່າສິນຄ້າເນາະ ຈຳພວກນີ້ເນາະ ມີພຽງບໍລິສັດພລັສໂກລາວຂາຍຄົນດຽວ. ແຕ່ຖ້າມີຄົນອື່ນບອກວ່າເປັນອີກບໍລິສັດໜຶ່ງ ບໍ່ແມ່ນເດີ ຫຼືວ່າມີກາຍອື່ນມາແອບອ້າງວ່າເປັນບໍລິສັດພລັສໂກລາວ ຖືວ່າບໍ່ແມ່ນເດ້. ປຸຍຂອງພລັສໂກລາວຕ້ອງກາເຂົ້າກະເສດນຳໝູ່ຢ່າງດຽວເລີຍເນາະ ອາດຊິເປັນກາລີງກາຫຍັງກໍແລ້ວແຕ່.